ເຈົ້າເນາະ ສະບາຍດີ FC ຂອງຊ່າງໄຊໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ຊ່າງໄຊກໍຈະມາອັບເດດເນາະ ຂໍ້ມູນກ່ຽວກັບສະພາບອາກາດເນາະ ໃນຊ່ວງຂອງເດືອນ 3 ປີ 2025 ເນາະພີ່ນ້ອງ. ໂດຍສະພາບອາກາດຈະມີລາຍລະອຽດແນວໃດ ກໍຕິດຕາມໄປນຳກັນເດີພີ່ນ້ອງເດີ. ໂດຍຄລິບນີ້ກໍຈະລາຍງານຕັ້ງແຕ່ວັນທີ 1 ຫາວັນທີ 7 ເນາະ. ເປັນຫຍັງຄືຕ້ອງລາຍງານຍາວໆ? ເພາະວ່າເພື່ອໃຫ້ພີ່ນ້ອງໄດ້ມີການວາງແຜນເນາະ ທີ່ຈະເຮັດກິດຈະກຳ ຫຼືວ່າຈະເຮັດວຽກເຮັດງານຕ່າງໆເນາະ, ບໍ່ວ່າຈະເປັນການຂຸດມັນ, ຝານມັນ, ຊອຍມັນ, ຕາກ ຫຼືວ່າຮ້ານຮັບຊື້ມັນຫຍັງຕ່າງໆເນາະ, ເພື່ອສະດວກສະບາຍໃນການວາງແຜນຮັບມືກ່ຽວກັບສະພາບອາກາດເນາະພີ່ນ້ອງ. ໂດຍເຮົາຈະມາຕິດຕາມໄປນຳກັນເນາະ ວ່າວັນທີເທົ່າໃດແດ່ເນາະ ຈະປອດໄພ ແລ້ວກໍວັນທີເທົ່າໃດແດ່ຈະສ່ຽງເນາະ. ໂດຍໃນຄລິບວິດີໂອທີ່ຊ່າງໄຊໄດ້ເອົາຂໍ້ມູນມານຳສະເໜີໃຫ້ພີ່ນ້ອງນີ້ເນາະ ຈະເລີ່ມກັນທີ່ວັນທີ 1 ເນາະ. ວັນທີ 1 ນີ້ ທົ່ວທຸກພາກຂອງປະເທດລາວຈະມີອຸນຫະພູມສູງຂຶ້ນເນາະ ແລະ ຈະບໍ່ມີຝົນຕົກເນາະພີ່ນ້ອງ. ຈະມີພຽງແຕ່ໜ້ອຍດຽວ 20% ຢູ່ທາງເຊກອງ ອາດຈະບໍ່ຕົກກໍເປັນໄປໄດ້ເນາະພີ່ນ້ອງ, ກໍບໍ່ແນ່ບໍ່ນອນ ເພາະວ່າເປັນພາຍຸລະດູຮ້ອນ. ອັນນີ້ເປັນວັນທີ 2 ເນາະ, ວັນທີ 2 ນີ້ກໍບໍ່ມີຝົນຄືເກົ່າພີ່ນ້ອງ, ອຸນຫະພູມຈະສູງຂຶ້ນເນາະ, ສູງຂຶ້ນກັບປະມານຢູ່ລາວໆສະເລ່ຍ 32 33 ອົງສາເນາະພີ່ນ້ອງ, ກໍບໍ່ມີຝົນເນາະ ທົ່ວທຸກພາກຂອງປະເທດລາວຂອງພວກເຮົາ. ວັນທີ 3 ຈາກການສັງເກດກໍບໍ່ເຫັນກຸ່ມຝົນ ບໍ່ມີກຸ່ມເມກອີ່ຫຍັງມາເນາະ, ສະນັ້ນກໍໂລ່ງໃຈໄປວ່າຈະບໍ່ມີຝົນຕົກເນາະພີ່ນ້ອງ. ນີ້ເນາະ ທ່າອ່ຽງທີ່ຝົນຈະຕົກຍັງບໍ່ທັນມີເນາະ. ນີ້ເນາະ ຈະເປັນສະພາບອາກາດອັນແບບວ່າທີ່ຈະມາເຮັດໃຫ້ຝົນຕົກນະ ຍັງບໍ່ທັນມີເນາະ, ປັດໄຈທີ່ເຮັດໃຫ້ຝົນຕົກນະພີ່ນ້ອງ. ວັນທີ 4 ກໍຍັງບໍ່ມີຄືເກົ່າພີ່ນ້ອງ, ຍັງບໍ່ມີເນາະ, ອຸນຫະພູມສູງເນາະ. ມວນອາກາດເຢັນຍັງບໍ່ທັນລົງມາເນາະ, ມັນກໍເລີຍຝົນບໍ່ຕົກພີ່ນ້ອງ. ວັນທີ 5 ເລີ່ມຈະມີກຸ່ມເມກມາທາງພາກໃຕ້ເນາະພີ່ນ້ອງ, ວັນທີ 5 ຢູ່ທາງອັດຕະປືເນາະພີ່ນ້ອງ, ອັດຕະປືກັບເຊກອງເນາະ. ວັນທີ 5 ນີ້ຝົນອາດຈະຕົກໄດ້ເນາະພີ່ນ້ອງ, ແຕ່ກໍບໍ່ 100% ວ່າຝົນຈະຕົກເນາະ, ເພາະວ່າເປັນພາຍຸລະດູຮ້ອນ ເປັນສິ່ງທີ່ຄາດເດົາໄດ້ຍາກເນາະພີ່ນ້ອງ. ມັນມາປຶບປັບ ແລ້ວກໍບໍ່ມາກໍປຶບປັບໄດ້, ແຕ່ວ່າກໍຮູ້ຄ່າວໆສ່ຳນີ້ເນາະພີ່ນ້ອງ. ວັນທີ 5 ນີ້ເນາະ, ຖ້າຫາກວ່າມີປັດໄຈທີ່ຈະເຮັດໃຫ້ຝົນຕົກ ມັນກໍມີທ່າອ່ຽງເນາະ, ຕ່າງແຕ່ວ່າຈະຕົກແຮງຕົກຄ່ອຍ ແລະ ກວ້າງສ່ຳໃດເນາະພີ່ນ້ອງ. ວັນທີ 6 ນີ້ຕົກແຮງຢູ່ທາງກຳປູເຈຍເນາະ, ແຕ່ວ່າຈາກການສັງເກດນີ້ອາດຈະຮອດລາວເຮົາ ກໍຄືຈຳປາສັກ, ອັດຕະປື ແລ້ວກໍເຊກອງເນາະ. ວັນທີ 6 ນີ້ເນາະພີ່ນ້ອງ. ສ່ວນວັນທີ 7 ນີ້ກໍຫຍັບຂຶ້ນມາຢູ່ທາງພາກກາງເນາະ, ພາກກາງກໍແຖວໆສະຫວັນນະເຂດເນາະ, ສະຫວັນນະເຂດ ແລ້ວກໍລົງໄປຫາພາກໃຕ້ເນາະ. ນີ້ເນາະ ອາດຈະຕົກໄດ້ເນາະ, ຖ້າຕົກກໍເປັນຝົນທີ່ແຮງເນາະ, ແຕ່ກໍບໍ່ 100% ເນາະພີ່ນ້ອງ, ກໍຟັງໄປເບິ່ງນຳກັນເນາະ. ນີ້ເນາະ ເປັນກຸ່ມຝົນນີ້ເນາະ, ອັນສີເຫຼືອງໆຂຽວໆເປັນກຸ່ມຝົນອັນນີ້ທີ່ຕົກນີ້ເນາະ, ຕົກແຮງຢູ່ທາງກຳປູເຈຍ ແລ້ວກໍໄທເນາະ. ຈຸດແດງໆກໍຝົນເນາະ ຕົກແຮງເນາະພີ່ນ້ອງ. ເອົາ ອັນນັ້ນກໍແມ່ນອັນນ່າ ລາຍລະອຽດຂອງສະພາບອາກາດຕັ້ງແຕ່ວັນທີ 1 ຫາວັນທີ 7 ເນາະພີ່ນ້ອງ. ທັງພາກໃຕ້ ແລ້ວກະແຖວສະຫວັນນະເຂດ ກະມີສິດສ່ຽງເນາະ, ມີສິດສ່ຽງ ຫຼືວ່າຝົນອາດຈະຕົກໄດ້ເນາະ, ເປັນພາຍຸລະດູຮ້ອນ ກໍບໍ່ 100% ເນາະພີ່ນ້ອງ, ແຕ່ວ່າທ່າອ່ຽງມັນກໍສູງເນາະທີ່ຈະເກີດຫັ້ນນະ, ອີງຕາມສະພາບຂອງລົມເນາະທີ່ຈະມາກະທົບໃສ່ອີກເນາະພີ່ນ້ອງ. ສະນັ້ນສະຫຼຸບໂດຍລວມກໍຄືວ່າວັນທີ 1 ຫາວັນທີ 4 ປອດໄພພີ່ນ້ອງ, ໃຜຢາກຂຸດມັນ ຕາກມັນ ຊື້ມັນ ບໍ່ມີບັນຫາເນາະພີ່ນ້ອງ. ຫຼັງຈາກນັ້ນເນາະ ວັນທີ 5 ເປັນຕົ້ນໄປເນາະ ເລີ່ມຈະມີຝົນກັບມາຕົກອີກພີ່ນ້ອງ. ຈັ່ງໃດກໍລະມັດລະວັງນຳກັນເນາະພີ່ນ້ອງ. ຖ້າເປັນຝົນມັນກໍຢາກແຫ້ງນະ ເພາະວ່າອາກາດມັນຮ້ອນຫັ້ນນະ, ຈະມີຟ້າຮ້ອງຟ້າຜ່ານະເນາະ. ຈັ່ງໃດກໍລະມັດລະວັງນຳກັນ. ເນາະ ພີ່ນ້ອງເນາະ ມີສະຕິນຳກັນຫັ້ນແຫຼະ. ກໍຂອບໃຈເນາະ ສຳລັບຜູ້ທີ່ຕິດຕາມ ແລ້ວກໍກົດໄລກົດແຊໃຫ້ກັນເນາະ ພີ່ນ້ອງ ເປັນກຳລັງໃຈໃຫ້ກັບຊ່າງໄຊເນາະ. ສຳລັບຄລິບນີ້ກໍຊິໄດ້ຈົບສ່ຳນີ້ເນາະ ພີ່ນ້ອງເນາະ ຂໍຂອບໃຈຫຼາຍໆທີ່ເຂົ້າມາເບິ່ງຄລິບເດີ.